ບໍ່ຈູງແຂນນ້ອງ ຈັກໜ້ອຍຫຼົງທາງ. ເຫັນບໍ່ ຮ້ານຫຍັງນີ້? ຮ້ານຄຳມະຈັນ ຮ້ານຂາຍຄຳເນາະພີ່ນ້ອງ. ບັນຍາກາດຕະຫຼາດເມືອງທ່າແຕງ ຄົນຫຼາຍເດ. ປາໂທ້ ມາຢືນນີ້ ມັນຈັ່ງອັນນັ້ນໄດ໋. ມາເບິ່ງຄຳເພິ່ນປິດແລ້ວ. ຮະ? ມາເບິ່ງຄຳເພິ່ນປິດແລ້ວ. ເພິ່ນປິດແລ້ວ. ເອີເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກໍໄດ້ມາພາລະກິດດ່ວນ ແລ້ວກຳລັງຊິກັບບ້ານ ແລ້ວກໍບ່າວຕູນເພິ່ນໂທມາຫາບ່າວຝົນ ບໍ່ຮູ້ວ່າເພິ່ນມີວຽກອີ່ຫຍັງເນາະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງ. ຕອນນີ້ບ່າວຝົນກໍກຳລັງຊິເດີນທາງໄປຫາບ່າວຕູນເນາະ ເພາະບ່າວຝົນກໍມາແຕ່ໃນເມືອງແລ້ວ ກໍເລີຍຊິແວ່ເຂົ້າໄປຫາເພິ່ນ ເພາະວ່າເພິ່ນໄດ້ໂທຫາບ່າວຝົນ ວ່າເພິ່ນມີວຽກຫຍັງ ບ່າວຝົນກໍບໍ່ທັນຮູ້ນະພີ່ນ້ອງ. ຕອນນີ້ກໍຊິແບບແລງໆແດ່ ກໍປະມານຢູ່ 17 ໂມງນີ້ແຫຼະ ຫຼືວ່າ 5 ໂມງເນາະ ທາງ 5 ໂມງແລງ. ເອົ້າ ເປັນຈັ່ງໃດ ບ່າວຝົນກໍຊິໄປຫາ ແລ້ວກໍໄປຖາມບ່າວຕູນວ່າເພິ່ນມີວຽກຫຍັງ ບ່າວຝົນກໍຈັ່ງຊິຖ່າຍໃຫ້ເບິ່ງເປັນຊັອດເປັນຊັອດນະພີ່ນ້ອງ. ໂອເຄເນາະ ຕອນນີ້ກໍຕັດພາບມາທີ່ບ່າວຝົນຢູ່ທີ່ບ້ານໜອງບອງ ເພາະວ່າບ່າວຝົນກໍໄດ້ໄປຫາບ່າວຕູນຢູ່ເຮືອນ ແຕ່ວ່າທາງບ່າວຕູນເພິ່ນກໍໄດ້ໂທມາຫາບ່າວຝົນວ່າເພິ່ນຢູ່ບ້ານໜອງບອງ ຫຼືວ່າຢູ່ບ້ານວ່າທີ່ເຈົ້າສາວຂອງບ່າວຕູນໃນອະນາຄົດນະພີ່ນ້ອງ. ບໍ່ຮູ້ວ່າເພິ່ນຢູ່ເຮືອນຫຼັງນີ້ບໍ່ ມີແຕ່ວ່າໄປເບິ່ງໄປຊົມນຳກັນນະພີ່ນ້ອງ. ດຽວບ່າວຝົນກໍຊິໄປຫາທາງບ່າວຕູນ. ບັນຍາກາດຍາມແລງ ອ້າຍວົງກໍຊື້ກາເຟຍາມແລງ. ບັນຍາກາດຍາມແລງນີ້ເພິ່ນກໍຫາເລາະຊື້ກາຟອກາເຟເນາະ. ຖືວ່າມື້ນີ້ກໍຝົນຕົກແຕ່ເຊົ້າ ບໍ່ທັນເອື້ອນເນາະພີ່ນ້ອງ ແຕ່ເຊົ້າ ຊິແມ່ນພາຍຸເຂົ້ານີ້ແຫຼະ. ອ້າຍວົງດຸໝັ່ນ. ໂທ້ ບ່າວຕູນ ຊິມາແຕ່ງໂຕຫຼໍ່ແທ້. ສະບາຍດີບ່າວຕູນ. ສະບາຍດີ. ເອີ ຄືວ່າເຫງົານອນບໍ່ ຍັງ ຕົວະຕິ. ຖ່າຍ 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 ແມ່ນ ຖ່າຍບ່າວຝົນນີ້. ສະບາຍດີເດີນ້ອງບອງເດີ. ສະບາຍດີເດີອ້າຍສາຍຝົນ. ເຮັດຫຍັງ ລົງມາແຕ່ເຮືອນ ກິນເຂົ້າກິນນ້ຳບໍ່? ບໍ່ໃສ່ ບໍ່ໃສ່ ເອີ ນະ. ພາກັນເຮັດຫຍັງມື້ນີ້? ກໍມາຫານ້ອງເພິ່ນ ມາກິນເຂົ້າ. ຫິວເຂົ້າ? ມາກິນເຂົ້າ. ໂອ້ ມາ ຄືວ່າກຳລັງ ວັນ ແມ່ນບໍ່ ກິນເຂົ້າ? ກິນເຂົ້າ. ຄືວ່າບ່າວຝົນມາຫານີ້ກະ ທີ່ບ່າວຕູນໃຫ້ບ່າວຝົນມາຫານີ້ ຄືມີຈຸດປະສົງຫຍັງ? ບ່າວຝົນກໍບໍ່ທັນຮູ້ນະ. ຊິຫາບ່າວຝົນໄປຕະຫຼາດ. ໄປຕະຫຼາດ? ໂດຍ. ພາບ່າວຝົນໄປກິນຂອງແຊບໆບໍ່? ໂດຍ. ເອົ້າ ຕູນເວົ້າຫຍອກບໍ່ຈັກເນາະ. ບໍ່ຫຍອກ ໄປແທ້. ແມ່ນບໍ່? ນ້ອງບອງກໍໄປບໍ່? ໄປ. ໄປບໍ່? ອໍ ຄືວ່າໄປນຳກັນ. ໄປນຳກັນເລີຍ. ບ່າວຝົນກໍມາແຕ່ວຽກ ພໍດີບ່າວຕູນມາໂທ ມາແວ່ຢູ່ເຮືອນ ແລ້ວກໍເຫັນ ບໍ່ເຫັນ ແລ້ວກໍເຫັນແຊັດບ່າວຕູນວ່າຢູ່ເຮືອນນ້ອງບອງ ກໍເລີຍໄດ້ນຳມານີ້ອີກ. ໄປຕິບາດນີ້ ໄປ ເດີນທາງ. ໄປ ໄປນີ້ເລີຍວ່າ ບໍ່ເມົາລົດຕິນ້ອງບອງ? ເມົາລົດ. ໄປຈັບມືໄດ້ບໍ່? ບໍ່ໄດ້. ໄປພີ່ນ້ອງ ແຕ່ບ່າວຝົນກໍບໍ່ຮູ້ວ່າເພິ່ນໄປເຮັດຫຍັງເນາະ ເພິ່ນພາໄປທາງໃດ ບ່າວຝົນກໍມີໜ້າທີ່ພາໄປແລ້ວມື້ນີ້. ເສຍ ປົດລັອກແດ່ເສຍ. ໄປພີ່ນ້ອງ. ອີກ 20 ປີຂ້າງໜ້າ ອີກ 20 ປີຂ້າງໜ້າ ບ່າວຕູນມາບອງອີກ. ບໍ່ຮອດ 20 ປີດອກ ບ່າວຕູນ. ຮອດ. ໄປທາງພຸ້ນ ບ່າວຕູນ. 20 ປີ. ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນ ແລ້ວກະທາງບ່າວຕູນ ນ້ອງບອງກໍໄດ້ຂຶ້ນລົດເປັນທີ່ຮຽບຮ້ອຍ ເພາະວ່າຊິຢືນຢູ່ນອກ ຝົນກໍຕົກເນາະ ຢ້ານປຽກ. ທາງວ່າທີ່ທັງສອງເຮົາ ວ່າຈະເປັນທາງບ່າວຕູນ ແລ້ວກະນ້ອງບອງ. ເອົ້າ ເພື່ອບໍ່ເປັນການເສຍເວລາ ມີແຕ່ວ່າຊິອອກຕະຫຼາດເນາະ. ໂດຍ. ແຕ່ກໍບໍ່ຮູ້ວ່າບ່າວຕູນຊິພາບ່າວຝົນໄປໃສ ມີແຕ່ວ່າໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍ. ກໍບ່າວຕູນມາຈັບກ້ອງໃຫ້ບ່າວຝົນເນາະ ມາຈອດເບິ່ງຕະຫຼາດ. ຫຼິ້ນໂທລະສັບ ໄປຫຼິ້ນໂທລະສັບເດີ ຂີ່ລົດຫຼິ້ນໂທລະສັບເມົາໄວ້ເດີ. ອັນນີ້ເປັນບົດຮຽນເດີ ຢ່າຫຼິ້ນໂທລະສັບ. ຍັງເມົາລົດອີກເນາະ. ໂດຍ. ເອົ້າ ກໍຈັກໜ້ອຍ FC ຊິວ່າເປັນຫຍັງບ່າວຕູນຄືຂີ່ນຳນ້ອງບອງທາງຫຼັງແດ່. ອັນນີ້ມັນວິທີແກ້ ວິທີແກ້ເມົາພີ່ນ້ອງເອີຍ ທີ່ບ່າວຕູນປະສົບປະການເຄີຍຂີ່ຫັ້ນນະ. ຄັນເຮົາຂີ່ຜູ້ດຽວ ແບບບໍ່ມີໃຜມາ ເອີ້ນວ່າ ຕອງເຮົາຫັ້ນນະ ເຮັດໃຫ້ເຮົາບໍ່ເມົາໄວ. ແຕ່ວ່າຄັນເຮົາຂີ່ຕິດກັນຊີ້ ເຮັດໃຫ້ເມົາໄວ. ນີ້ສຳລັບບ່າວຕູນ. ຄົນ ເປັນຫຍັງ? ບໍ່ໄດ້ ບໍ່ໄດ້ ຕ້ອງ ບໍ່ ຕ້ອງເປີດໃໝ່. ຕ້ອງເປີດໃໝ່ບໍ່? ບ້ານນີ້ກໍບໍ່ໄດ້ອິ້ວເນາະ. ແມ່ນ ຂາຍດິບເລີຍ. ຂາຍດິບເລີຍ ມັນກໍດີຢ່າງເນາະ ດີຢ່າງນັ້ນ. ແມ່ນ. ເພາະວ່າຫຍັງ? ເພາະວ່າ ປະຢັດເວລາເນາະ. ແມ່ນ ປະຢັດເວລາ ປະຢັດແຮງຄົນ ຄືເຮົາແດ່ ບໍ່ໄດ້ປະຢັດເດ້. ຫຼາຍຂັ້ນຕອນ. ຫຼາຍຂັ້ນຕອນ ແຕ່ວ່າແມ່ນຢູ່ ໄດ້ເງິນເປັນກ້ອນ ແຕ່ວ່າຄັນສະເລ່ຍມາສະເລ່ຍໃສ່ ມັນກໍເທົ່າກັນນະເນາະ. ແມ່ນ ມັນກິນເວລາອີກ. ທາງບ່າວຝົນເອງກໍ ບ່າວຕູນຄົ້ນຫາບ່າວຝົນໄປຕະຫຼາດ ດຽວເຮົາຖ່າຍເບິ່ງນຳກັນວ່າແມ່ນອີ່ຫຍັງ ໄປຊື້ຫຍັງ ໄປຊື້ຫຍັງ ກໍດຽວເຮົາຖ່າຍເບິ່ງນຳກັນເລີຍ. ບ່າວຕູນໂທຫາແຕ່ເຊົ້າເດ້. ແມ່ນ. ບ່າວຝົນຄາວຽກ. ບ່າວຝົນໂທຫາແຕ່ເຊົ້າ ເພາະວ່າເບິ່ງສະພາບອາກາດຝົນຊິຕົກ ບ່າວຝົນວ່າຮ້ານກາເຟບໍ່? ແມ່ນ. ບ້ານ ລົດຫຼາຍເນາະຕອນແລງ. ສ່ຳນີ້ກໍໂອເຄແລ້ວ ສາຍຝົນ. ຮະ? ລົດສ່ຳນີ້ໂອເຄແລ້ວ ພໍໄດ້ຂີ່ໄປຊ່ວຍເຫຼືອ. ໂອ້ ລົດຫຼາຍຢູ່ວ່າ ໂດຍສະເພາະລົດຫຼາຍ. ຄົນບໍ່ໄດ້ຕິດຕັ້ງອັນນີ້ເນາະ. ແມ່ນ ບໍ່ເປັນຕິດຕັ້ງ. ຕິດຕັ້ງອັນນີ້ໃຫ້ປີນລົງໜ້າລົງຫຼັງໄດ້. ແມ່ນບໍ່? ຢ້ານພໍ່ແມ່ພີ່ນ້ອງບໍ່ເຊື່ອວ່າຢູ່ທາງບ້ານເຮົາ ຝົນຕົກແຕ່ເຊົ້າເລີຍ. ເບິ່ງນີ້ແຫຼະສະພາບອາກາດ ຄິດວ່າຊີວິດນະ ຍັງຕົກອີກ. ຍັງຕົກອີກ ງຶດເດ້ ຝົນ ມັນຝົນ ຝົນ. ໂອເຄ ມື້ນີ້ກະບ່າວຝົນເພິ່ນເອົາກາເຟມາຂາຍສາມຊອງ ເພິ່ນວ່າຊິໄປຈ່າຍກິນຊີ້ນດາດ. ຜູ້ໃດໄດ້ໂທ? ໃຊ່ ມີຄົນໂທຫາບໍ່? ຄືເປັນແນວ ໂອ້ ມີບໍ່ເລີຍ ຫຼືວ່າສາຍຄ້າງ? ໂອ້ ເກືອບລືມເບິ່ງທາງ ເປັນຫຍັງ ຢ້ານ. ໄດ້ເຮືອນນ້ອງໃສລະ? ຮະ? ເຮືອນນ້ອງຫານໃສລະ? ເຮືອນນ້ອງຫານ. ໂດຍ. ເຮືອນນ້ອງຫານ ໂອ້ ຈະພູດວ່າເຮືອນນ້ອງຫານກະເຫຼືອແຕ່ຄັນໄດ ຄັນໄດເນາະ ກັບລູກຕິ່ງ. ແຕ່ລູກຕິ່ງ. ແມ່ນ. ສະແດງວ່າທາງຊ່າງເພິ່ນດຳເນີນງານເລື້ອຍໆເນາະ. ແມ່ນ ແຕ່ວ່າທາງຊ່າງເພິ່ນພັກສາມມື້ແລ້ວ ນັບແຕ່ບຸນບ້ານບ່າວເຈັບ ແລ້ວກະມື້ວານ ແລ້ວກະມື້ນີ້ ເພິ່ນກະກ່ຽວເຂົ້າຊ່ອຍຄອບຄົວແດ່ນະ. ແມ່ນເລີຍ ເຮົາກໍຕ້ອງໃຫ້ເວລາເພິ່ນ. ສາຍຝົນ ແຕ່ໃສນີ້ຮູ້ບໍ່? ຈະເກັບກາເຟຊ່ວງນີ້ ຮັບຈ້າງໄດ້ເດ. ແມ່ນໆ ເກັບກາເຟຮັບຈ້າງ. ໂດຍ ຊິເວົ້າແດ່ ຢູ່ເມືອງທ່າແຕງນີ້ແມ່ນຢູ່ ເປັນເມືອງທີ່ແບບວ່າມີກາເຟເນາະ. ແມ່ນ. ບໍ່ໄດ້ຢູ່ທຸກ ບໍ່ໄດ້ຢູ່ທົ່ວເມືອງເດ້ເນາະ. ແມ່ນ ມີແຕ່ບ້ານສອງບ້ານຊ່ຳນັ້ນແຫຼະ ທົ່ວເມືອງ. ແຕ່ເຂດເຮົານີ້ ໄປເຂດລຸ່ມ. ແມ່ນ. ແຕ່ວ່າເວົ້າເລື່ອງຄວາມລວຍໃນເຂດລຸ່ມ ລວຍກວ່າເຮົາອີກ. ແມ່ນ. ຄົນລວຍ ທາງເຮົາກໍມີແຕ່ກາເຟຢ່າງດຽວເນາະ ທາງເຂົາກໍມີຫຼາຍ ແຕ່ຢາງພາລາ ມັນ ມີຫຍັງແດ່ ເຂົາເພິ່ນບໍ່ໄດ້ຊື້ ທາງເຮົາພັດຊື້. ແມ່ນ ຢາງພາລາ ມັນ ແລ້ວກໍນານີ້ແຫຼະ ເຮັດນາ. ເຮັດນາ ເຂົາເພິ່ນບໍ່ໄດ້ຊື້ເດ້ ທາງເຮົາຊື້. ທາງເຮົາພັດຫາເງິນແລ້ວກໍຊື້ເຂົ້າ. ຄືກາເຟນີ້ແມ່ນຢູ່ ພໍ່ແມ່ພີ່ນ້ອງເບິ່ງວ່າ ຢ່າງວ່າດົກເປັນຫຍັງ ມີມັນ ມັນໄດ້ຮັບ ບໍ່ໄດ້ຫຼວງບໍ່ໄດ້ຫຼາຍເດ້. ແມ່ນ. ມາທຽບໃສ່ການໃຊ້ຈ່າຍແຕ່ລະປີ. ຫຼັກໆກໍແມ່ນເຂົ້ານີ້ແຫຼະຊື້ກິນ. ໄປຮ້ານໃດບໍ່ຕຸນ? ໄປຮ້ານ ເຮົາເຄີຍໄປມື້ນັ້ນບໍ່ ຫຼືວ່າ? ໄປຮ້ານຕູ້ ຮ້ານບ່ອນຕູ້ ໄປຊື້ອັນນັ້ນ. ອໍ. ປະຕູຫັ້ນ. ໂດຍ. ບ່ອນຊື້ປະຕູ. ທີ່ຈິງນີ້ ບໍ່ຕູນວ່າຊິຫາມື້ອື່ນ ຄັນວ່າຝົນວ່າງ ແຕ່ວ່າມາເບິ່ງວຽກເຂົາມີຫຼາຍນະ ຄັນວ່າມື້ອື່ນ ມື້ອື່ນມັນຫຼາຍ ມື້ອື່ນນະ. ໂດຍ. ກໍເລີຍ ເອົາ ຄ່ຳກໍຄ່ຳຊະ ມື້ນີ້ເລີຍ. ເມົາແລ້ວບໍ່ຈັກທາງຫຼັງ ນອນແລ້ວບໍ່? ຢ່າເດ້ ຢ່າເມົາເດ້ ເມົາແລ້ວບໍ່ເອົາແທ້ຕອນນີ້. ຍັງບໍ່? ຊື້ເຄື່ອງໃຫ້ນ້ອງບອງບໍ່ ຫຼືວ່າຊື້ໃຫ້ບ່າວຕູນ ຫຼືວ່າຊື້ນຳກັນ? ເບິ່ງນຳກັນເລີຍຈັກໜ້ອຍ. ໂດຍ ໂດຍ. ຊື້ໃຫ້ນ້ອງບອງ ແຕ່ວ່າຍັງບໍ່ທັນໄດ້ບອກນ້ອງບອງວ່າຊິຊື້ ຢາກໃຫ້ນ້ອງເລືອກເອງ. ໂດຍ. ຈັກໂມງແລ້ວນີ້? 5 ໂມງ. ໂອ້ ຮ້ານປິດບໍ່ຈັກ. ຮ້ານໃດ? ຮ້ານຕູ້ ຮ້ານຄຳບໍ່? ໂດຍ ຮ້ານຄຳ. ໂດຍ ໂດຍ. ຮ້ານຂາຍຄຳຫັ້ນນະ. ໂດຍ ໂດຍ. ປິດແລ້ວບໍ່ຈັກ ລອງແລ່ນແລ້ວ ເວລານີ້ຍັງຢູ່ ດຽວຂໍທາງກັບມາສະກັບອອກໃນໄລຍະ. ໄປຮ້ານຄຳກ່ອນບໍ່ ຫຼືໄປຮ້ານຕູ້? ໄປຮ້ານຄຳກ່ອນ. ໂອ້ຍ ນອນແລ້ວ. ໄປຮ້ານຄຳອີ່ຫຼີບໍ່? ກະຮ້ານຄຳອີ່ຫຼີ. ຮ້ານຄຳລຸ່ມບໍ່? ຄຳລຸ່ມ. ຕອນນີ້ພວກເຮົາເດີນທາງມາຮອດແລ້ວ ແຕ່ກໍ ມືດໆແລ້ວເນາະຕອນນີ້. ຈະດ້ວຍແມ່ໄປຊື້ ເພິ່ນເອີ້ນວ່າໄຟ ໄຟຫຍັງເນາະ? ດອກໄຟ LED. ໂດຍ. ເປັນ ເຮົາສາມາດຍ້າຍໄປນັ້ນໄປນີ້ໄດ້ ເວລາຖ່າຍຄລິບຈັບໄປເລີຍ. ໂຊລາເຊວ. ໂຊລາເຊວ. ປິດແລ້ວບໍ່ຈັກ ນີ້ຂະໜາດຮ້ານເທິງຍັງປິດ. ຈະໄດ້ເນາະ. ວ້າວ ນີ້ຄືກັນ ເພິ່ນມາແຕ່ຮັບຈ້າງ ຈ້າງເກັບກາເຟ ປິດ ເອີ ຍັງ ຍັງ ຍັງຫວາ? ໂອ້ຍ ຍັງ ຍັງ ໄປ ນ້ອງບອງ ຢູ່ລົດບໍ່ນ້ອງບອງ ຫຼືວ່າຊິລົງໄປພຸ້ນ? ເພາະ ຊິຢູ່ລົດບໍ່? ໄປນຳກັນ ລົງ ລົງໄປນຳກັນເລີຍ. ບໍ່ຈູງແຂນນ້ອງເຈົ້າໜ້ອຍລົງທາງ. ເຫັນບໍ່ ຮ້ານຫຍັງນີ້? ຮ້ານຄຳມະຈັນ ຮ້ານຂາຍຄຳເນາະພີ່ນ້ອງ. ບັນຍາກາດຕະຫຼາດເມືອງທ່າແຕງ ຄົນຫຼາຍເດ. ປາໂທ້ ມາຢືນນີ້ ມັນຈັ່ງອັນນັ້ນໄດ໋. ມາເບິ່ງຄຳເພິ່ນປິດແລ້ວ. ຮະ? ມາເບິ່ງຄຳເພິ່ນປິດແລ້ວ. ເພິ່ນປິດແລ້ວ. ເອີເນາະ. ຢາກໄດ້ແບບໃດ? ໂອເຄ ໄປກັບ ປິດແລ້ວ ໄປ. ປິດແລ້ວບໍ່? ໂດຍ ປິດແລ້ວ. ເອີ ໄປ ໄປກັບຊະ ໄປໃສຕໍ່ບາດນີ້? ກັບ. ປາໂທ້ ສາວຊື້ຊ່ອຍ ຂາຍໄມ້ຈະໄດ້ນີ້? ໄມ້ 3000. ຢ່າມາຫາຖ່າຍເອົາຄົນເດີ ຖ່າຍເອົາແຕ່ສຽງເປັນເດີ ຖ່າຍເດີ ອ້າຍບອກໄດ້ ດຽວໄປລົງຊ່ອງ. ບັນຍາກາດຍາມແລງ ຕະຫຼາດເມືອງໂພນແຕງ. ຊ້ຳພະເອກກັບນາງເອກເນາະ. ປາໂທ້. ສະບາຍດີ. Morning. ເປັນໄດ້ແບບລຸ້ນຕົວນ້ອຍນະເນາະ. ຕົວນ້ອຍ ຕົວເປັນໄຟສາຍບໍ່? ໂດຍ ເປັນໄຟສາຍ ຕົວເວລາເປີດແລ້ວມັນກວ້າງເລີຍ. ແບບຄືອັນນີ້ຫັ້ນແຫຼະ. ບໍ່ແຮງ. ຮະ? ມັນບໍ່ແຮງ. ບໍ່ແຮງບໍ່? ມີໂຄມບໍ່ລະ? ໂຄມ ໂຄມໂດນບິດໄດ້ນະ. ລອງເບິ່ງ ຄັກຄືກັນບໍ່ຈັກ. ໂອ້ ໄດ້ແລ້ວຕົວນີ້ ຄັກຢູ່. ໃສ່ເບິ່ງ ຈັບເບິ່ງ. ໂອ້ ເຫັນແຈ້ງເລີຍ. ຈະເບິ່ງຕິ ເບິ່ງ ນີ້ໆ ເບິ່ງທາງມັນມືດ. ໂອເຄ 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 ສະບາຍ. ຖ່າຍເທົ່າໃດເນາະ? ໂອ້ ສະບາຍຖ່າຍຄລິບບໍ່? ນັ້ນແຫຼະ ກາງຄືນ ໂຄມຖ່າຍຄລິບປານນັ້ນ. ເອີ ໂຄມຖ່າຍຄລິບ ບໍ່ແມ່ນໂຄມແບບເປັນຫຍັງຄຽດ ບໍ່ແມ່ນເດ້. ບໍ່ຮູ້ວ່າຕາຄຽດຊ້ຳ. ຄັກແລ້ວ ເອົາລຸ້ນ ຫຼືວ່າມີລຸ້ນທີ່ວ່າຄັກກວ່ານີ້ອີກບໍ່? ໂອເຄ ເອົາອັນນີ້. ໂອ້ ກໍ ເວລາຄ່ຳນີ້ແຫຼະ. ແມ່ນ ເວລາຄ່ຳຈຶ່ງຮູ້ວ່າໂຄມນີ້ແບບໃດ. ນີ້ກໍຄັກສຸດແລ້ວນີ້. ນີ້ເດ້ ອັນດຽວ. ປາໂທ້ ບ່າວຕູນມາຊື້ໂຄມ. ປັບສີໄດ້. ໂອ້ ສອງສີບໍ່? ໂອ້ ສາມສີ ຄັກໆ ສີ. ສາມາດໄປຕິດຕາມຄລິບຂອງບ່າວຕູນຕອນຕໍ່ໄປວ່າເພິ່ນຊິຊື້ຫຍັງອີກ ທີ່ວ່າບ່າວຝົນພາໄປ ກະມີແຕ່ວ່າໄປເບິ່ງຄລິບຂອງບ່າວຝົນ. ໂອ້ ໄຕ່ໂຄມອີກ. ສະບາຍດີເດີ ໂດຍ ຊິໄປເຍືອງຄຽດບໍ່? ບໍ່ ໂຄມຖ່າຍຄລິບນີ້ແບບ ເພາະເຮົາມັກຖ່າຍຕອນຄ່ຳຫັ້ນນະ ຊື້ໂຄມອັນນີ້ເລີຍ. ເອີ ມີແຕ່ໄປເບິ່ງຄລິບຂອງບ່າວຕູນເນາະ. ໂດຍ ຄລິບຕໍ່ໄປ. ໂດຍ ວ່າບ່າວຕູນເພິ່ນຊິຊື້ຫຍັງໃຫ້ນ້ອງບອງບໍ່ ຫຼືວ່າມີເຊີໄພຫຍັງ ກໍມີແຕ່ວ່າໄປຕິດຕາມເບິ່ງຄລິບຂອງບ່າວຕູນເນາະ. ໂດຍ ໂອເຄເນາະພີ່ນ້ອງ ບ່າວຝົນກໍໄດ້ພາບ່າວຕູນໄປຊື້ອີ່ຫຍັງ ມີແຕ່ວ່າໄປເບິ່ງຄລິບຂອງບ່າວຝົນ. ກໍມີແຕ່ວ່າຕອນນີ້ບ່າວຝົນກໍຊິຂໍຈົບຄລິບ ແລ້ວກໍມີແຕ່ວ່າຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກໆຄົນເນາະ ທີ່ເຂົ້າມາເບິ່ງຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ບ່າວຝົນກໍຂໍອວຍພອນໃຫ້ທັງແມ່ໆ ແລະ ຜູ້ໃຫຍ່ໃຈບຸນທຸກໆຄົນ ຈົ່ງມີແຕ່ສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນ ສາທຸ. ໂອເຄເນາະ ບ່າວຝົນກະຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.